ໄປເຈີກັນຢູ່ຕາດ ບໍ່ຮູ້ວ່າຊິໄປຕາດໃດ ຮູ້ແຕ່ວ່າ ໄປຕາດເນາະ ດຽວມາເຈີກັນອີກເນາະ ຕອນທີ່ເຂົ້າໄປຕາດ. ໂອ້ ຮູ້ສຶກວ່າລົມເຢັນສະບາຍຫຼາຍເລີຍ. ນີ້ທຸກຄົນ ຕອນນີ້ເຮົາມາຮອດແລ້ວເນາະ ຕາດປາປາ ຄືວ່າບັນຍາກາດເຂົາບອກວ່າມີທັງບ່ອນຫຼິ້ນນ້ຳເນາະ ກໍຈະມີບ່ອນລອຍນ້ຳກໍມີເນາະ ກໍຄືບໍ່ໄດ້ເປັນຕາດທີ່ວ່າຍາວ ຫຼືວ່າກວ້າງໃຫຍ່ປານໃດເນາະ ແຕ່ວ່າບັນຍາກາດດີດີ. ແລ້ວແມ່ນທີມງານ ໂອ້ໂຫ ມີການກຽມໂຕມາແບບວ່າພຽບພ້ອມມາກເລີຍ. ແລະນີ້ກໍເປັນຫົວໜ້າແກ້ງເນາະ ຫົວໜ້າແກ້ງຄົນງານຂອງເຮົາ ມີການກຽມເຕົາ. ອັນນີ້ກໍເຊຟເນາະ ຊຸບເປີເຊຟ ຄືຈ້າງມາຈາກຕ່າງປະເທດໂດຍສະເພາະ ສະເພາະມື້ນີ້ໂດຍສະເພາະເລີຍ ພິເສດ ເປີດແຮງເທົ່າໃດດັງເທົ່ານັ້ນ. ໜໍ່ໄມ້ທີ່ວ່າຫາກັບໃຫ້ເຂົາເຈົ້າໄປຊື້ມາເມື່ອກີ້ ເຂົາບອກວ່າສົດ ສົດມາກ.